ຂ້າພະເຈົ້າ ສອນນາລິນ ຊາມົນຕີ ຈະມາສະເໜີກ່ຽວກັບການປ່ຽນຖ່າຍວັກຊີນອັກເສບປອດເນາະ PCV ເຊິ່ງປັດຈຸບັນທີ່ເຮົາໃຊ້ຢູ່ປັດຈຸບັນນີ້ແມ່ນ PCV 13 ແລ້ວເຮົາຈະປ່ຽນມາເປັນ PCV 10. ຈຸດປະສົງເນາະ ຈຸດປະສົງຂອງບົດນີ້ກະຄືວ່າ ພາຍຫຼັງທີ່ວ່າເຮົາສະເໜີບົດນີ້ໄປແລ້ວ ບັນດາທ່ານທີ່ຢູ່ໃນອອນລາຍ ຫຼືວ່າໃນທີ່ນີ້ຈະສາມາດຮູ້ກ່ຽວກັບການປ່ຽນຖ່າຍຈາກວັກຊີນຊະນິດ 13 ສາຍພັນມາເປັນ 10 ສາຍພັນເນາະ ເຊິ່ງໂຕເກົ່າຫັ້ນຈະມີຢູ່ສີ່ໂດ ແລ້ວກະປ່ຽນມາເປັນຢູ່ຫ້າໂດເນາະ. ອັນນີ້ຈະແມ່ນພາບລວມຂອງວັກຊີນ PCV ເຊິ່ງເຮົາຈະເຫັນວ່າວັກຊີນ PCV ນີ້ຈະຊ່ວຍຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງເດັກໃນ ສປປ ລາວ. ປັດຈຸບັນມີວັກຊີນກັນເຊື້ອໂມໂນໂຄໂຄຫຼາຍຊະນິດທີ່ສາມາດປ້ອງກັນແບັກທີເຣຍຊະນິດນີ້ ເຊິ່ງເປັນແບັກທີເຣຍທີ່ມີຫຼາຍສາຍພັນເນາະ. ວັກຊີນ PCV 13 ສາຍພັນນີ້ນະ ທີ່ວ່າມີສີ່ໂດ ທີ່ວ່າເຮົາໃຫ້ບໍລິການໃນປັດຈຸບັນນີ້ ແມ່ນສາມາດປ້ອງກັນເດັກໄດ້ຈາກແບັກທີເຣຍຊະນິດນີ້ ເປັນວັກຊີນທີ່ມີສີ່ໂດເນາະ. ແລ້ວມາເບິ່ງວ່າການປ່ຽນຜະລິດຕະພັນ PCV ນີ້ຈາກໂຕ 13 ສາຍພັນທີ່ວ່າມີສີ່ໂດ ຈະມາເປັນ 10 ສາຍພັນທີ່ວ່າມີຫ້າໂດເນາະ. ສາເຫດວ່າເປັນຫຍັງເພິ່ນຈຶ່ງຕ້ອງປ່ຽນເນາະ ທັງໆທີ່ວ່າມັນກັນໄດ້ຫຼາຍສາຍພັນນີ້ ມັນກໍໜ້າຈະດີຢູ່ແລ້ວແມ່ນບໍ່? ແຕ່ວ່າເປັນຫຍັງຕ້ອງມາຫຼຸດສາຍພັນລົງແມ່ນບໍ່? ອັນນີ້ທຸກຄົນຄືຊິມີຄຳຖາມໃນໃຈແຫຼະ. ທີ່ເພິ່ນປ່ຽນນັ້ນກໍຍ້ອນວ່າສາມສາຍພັນໜຶ່ງຫັ້ນນະ ມັນເປັນສາຍພັນທີ່ວ່າມັນບໍ່ຄ່ອຍພົບໃນຂົງເຂດຂອງປະເທດເຮົາ. ເພິ່ນກໍເລີຍມາຫຼຸດລົງເຫຼືອ 10 ສາຍພັນນີ້ ເນື່ອງຈາກວ່າຖ້າເຮົາຫຼຸດໂຕສາຍພັນລົງເນາະ ມັນຈະປະຢັດງົບປະມານໄດ້ເຖິງ 400,000 ໂດລາຕໍ່ປີ, ເພາະວ່າໂຕນີ້ຫັ້ນມັນຈະລາຄາຖືກກວ່າໂຕ 13 ສາຍພັນຫັ້ນເນາະ. ແຕ່ວັກຊີນໂຕໃໝ່ນີ້ມັນກໍມີປະສິດທິພາບ ແລະ ກໍປ້ອງກັນໄດ້ຄືເກົ່າເນາະ. ບັດນີ້ມາເບິ່ງວ່າວັກຊີນຊະນິດໂຕເກົ່າກັບໂຕໃໝ່ມັນຕ່າງກັນແນວໃດ? ຄືໂຕໃໝ່ເນາະ ມັນຈະເພີ່ມຂະໜາດບັນຈຸມາເປັນໜຶ່ງໂດ ຈາກສີ່ໂດມາເປັນຫ້າໂດເນາະ. ອັນນີ້ຂໍໃຫ້ບັນດາທ່ານຈື່ແທ້ໆ ເວລາທີ່ວ່າຈະໄປຕໍ່ກັບແຂວງກັບເມືອງເນາະ, ເຮົາຢ້ານເຂົາເຈົ້າຈື່ອັນເກົ່າວ່າ PCV ມັນມີສີ່ໂດ ດູດເອົາແຄ່ສີ່ ແລ້ວກະຖິ້ມໄປເລີຍ ອັນນີ້ເນາະ. ອັນນີ້ຂໍໃຫ້ຈື່ໂຕໃໝ່ມື້ນີ້ໄປເລີຍນຳກັນເລີຍເນາະ. ຄືດັ່ງຮູບໃນນີ້ແຫຼະ ເພິ່ນຈະຊີ້ໃຫ້ເຫັນວ່າໂຕໃໝ່ນີ້ຈະເປັນຝາສີແດງ, ແຕ່ຖ້າເພິ່ນເອົາຝາອອກ ມັນຈະໄປຄືກັບແປນຕ້າເນາະ ວັກຊີນໂຕນີ້ນະ. ສະນັ້ນຢາກໃຫ້ເບິ່ງລະອຽດແທ້ໆ ເວລາທີ່ຈະໃຊ້ເນາະ. ນີ້ເລີຍຄືສິ່ງສຳຄັນທີ່ເພິ່ນເວົ້າຢູ່ນີ້ວ່າ ກ່ອນຈະນຳໃຊ້ຫັ້ນນະ ຕ້ອງອ່ານຊື່ວັກຊີນໃຫ້ຖືກຕ້ອງ ເພາະມັນມີລັກສະນະຄ້າຍຄືກັບແປນຕ້າເນາະ, ຍົກເວັ້ນແຕ່ວ່າຝາຫັ້ນ. ແຕ່ວ່າເວລາເຮົາແກະຝາອອກ ອັນນີ້ມັນຈະຄ້າຍໆກັນໝົດເລີຍເນາະ. ຄືໂຕນີ້ແມ່ນເພິ່ນຈະສະແດງໃຫ້ເຫັນວ່າວັກຊີນ PCV 10 ສາຍພັນຂອງເຮົານີ້ນະ ແມ່ນເພິ່ນໄດ້ເອົາເຂົ້າໃນລະບົບ mSupply ແລ້ວລຽບຮ້ອຍເນາະ. ແຕ່ວ່າເວລາເຂົ້າຫຍັງ ເຮົາກໍເຂົ້າປົກກະຕິ, ພຽງແຕ່ເພິ່ນຊີ້ໃຫ້ເຫັນວ່າເພິ່ນໄດ້ປ້ອນໂຕ PCV 10 ນີ້ເຂົ້າໄປໃນລະບົບໃຫ້ພວກເຮົາແລ້ວ. ໂຕຂອງລະບົບ DHIS2 ຄືກັນເນາະ, ເຮົາກໍເຂົ້າປົກກະຕິຂອງເຮົາ, ພຽງແຕ່ວ່າເວລານັ້ນເຮົາກໍມາເລື່ອນຫາຫ້ອງ PCV 10 ຢູ່ນີ້ ແລ້ວ PCV 13 ຈະຢູ່ນີ້. ອັນນີ້ແມ່ນການປ້ອນຂໍ້ມູນວັກຊີນໃນລະບົບ DHIS2 ເນາະ, ປ້ອນຂໍ້ມູນຈຳນວນໂດ ບໍ່ແມ່ນຈຳນວນກ່ອງເນາະ, ຄືຢູ່ຫ້ອງນີ້ທີ່ວ່າເພິ່ນຊີ້ໃຫ້ເຫັນ. ບັດນີ້ຈຳນວນເຫ່ຍເສຍ ວັກຊີນທຸກໂດສທີ່ບໍ່ໄດ້ສັກເນາະ, ໃນຫັ້ນຈະມີຢູ່ໂດສທີ່ເປີດແລ້ວນຳໃຊ້ບໍ່ໝົດ ຄືຈັ່ງທີ່ວ່າກາຍ 28 ວັນຫັ້ນເນາະ, ໂດສທີ່ໝົດອາຍຸ, ໂດສທີ່ກ້າມແຂງ ຫຼື ຖືກຄວາມຮ້ອນ ອຕກ ປ່ຽນສີ ຫຼືວ່າກ່ອງວັກຊີນຕົກແຕກ ແລ້ວກໍບໍ່ໄດ້ໃຊ້ບໍ ຫຼືວ່າສະຫຼາກມັນເປື່ອຍບໍ ອີ່ຫຍັງ ເຮົາບໍ່ສາມາດອ່ານສະຫຼາກໄດ້. ອັນນີ້ກໍລວມຢູ່ໃນໂຕຫ້ອງຈຳນວນວັກຊີນທີ່ເສຍຄຸນໃນເດືອນຫັ້ນນະ. ເຈົ້າ ແລ້ວໂຕນີ້ກໍແມ່ນການປ້ອນຂໍ້ມູນເຂົ້າໃນລະບົບຄືກັນນະ. ລວມເຖິງການລາຍງານກໍລະນີທີ່ວ່າມີ ຫປພຊ ເກີດຂຶ້ນເນາະ, ເຮົາກໍໄດ້ລາຍງານແບບປົກກະຕິ ຟອມປົກກະຕິຂອງເຮົາຫັ້ນແຫຼະ ຖ້າຫາກວ່າມີກໍລະນີເນາະ, ແຕ່ວ່າໃນ ວັກຊີນໂຕນີ້ກໍມີຫຼາຍໆບົດຄົ້ນຄວ້າທີ່ເພິ່ນສະແດງໃຫ້ເຫັນວ່າມັນປອດໄພ ແລ້ວກໍມີປະສິດທິພາບເທົ່າກັນກັບວັກຊີນຊະນິດເກົ່າ ແລ້ວກໍມີຫຼາຍປະເທດທີ່ວ່າເຂົາເຈົ້າໄດ້ນຳໃຊ້ໂຕນີ້ເນາະ.